ອັນນີ້ກໍແມ່ຍ່າຂ້ອຍເອງ ຊື່ວ່າລິສເບັດເນາະ ອາຍຸ 81 ປີ. ເບິ່ງເພິ່ນກ່ຽວໜັງສືພິມນະ ກ່ຽວພິຖີພິຖັນແທ້ໆເນາະ. ອັນເພິ່ນຊິມາສາທິດໃນການດັງໄຟຜິງແບບຄົນອັງກິດ ເພິ່ນວ່າ ອັນທີ່ຈິງກໍສະໄຕເພິ່ນເອງຫັ້ນແຫຼະ. ເບິ່ງນະ ກ່ຽວລະອຽດລະອໍແທ້ໆ. ທຳອິດເພິ່ນກໍຊິເອົາອັນຂີ້ເຖົ້າອອກກ່ອນເນາະ. ອັນເຕົາບ້ານເຂົາເຈົ້ານີ້ນະ ຈະອອກແບບກໍຄືລະບາຍຄວັນອອກຢູ່ເທິງຫຼັງຄາເນາະ ເພື່ອເວລາດັງໄຟບໍ່ໃຫ້ມັນຄວັນຢູ່ໃນເຮືອນ ແລ້ວກໍຈະໃຫ້ຄວາມອົບອຸ່ນ. ອັນຫຼັງຈາກນັ້ນເພິ່ນກໍຊິເອົາອັນເຈ້ຍໜັງສືພິມທີ່ເພິ່ນກຽມໄວ້ຫັ້ນແຫຼະ ເອົາໝອກເອົາໄມ້ຫຍັງໃສ່ເພື່ອອອຍໄຟ ເພິ່ນວ່າຊີ້. ອັນຮູອັນນີ້ຫັ້ນນະ ຮູອັນນີ້ຈະເປັນຮູທີ່ເຂົາເຈົ້າໃຊ້ໄວ້ອັນປັບລະດັບຂອງອັນອົກຊີເຈນ ເພື່ອໃຫ້ໄຟມັນຂຶ້ນໜ້ອຍຂຶ້ນຫຼາຍຕາມລະດັບຂອງມັນຫັ້ນແຫຼະ. ດັງໄຟ ເພິ່ນວ່າ ຕູ້ອັນນີ້ລາວຕັ້ງໄປຢູ່ຊື່ໆເທົ່າໃດ ຄັນແມ່ນຍາດວຽກເພິ່ນເຮັດນະ ເພິ່ນກໍຊິນ້ອຍໃຈແຫຼະ. ເພາະວ່າຜູ້ເຖົ້າບ້ານເຂົາເຈົ້າຈະຄິດແນວນີ້ເນາະ ຄັນວ່າເຂົາເຈົ້າຢູ່ລ້າໆນະ ເຂົາເຈົ້າຮູ້ສຶກວ່າຕົວເອງບໍ່ມີຄຸນຄ່າ ເພິ່ນກໍຊິຫາເຮັດນັ້ນເຮັດນີ້ ຜູ້ໜຶ່ງກໍເຮັດອັນຂອງຫວານໄວ້ໃຫ້ລູກໃຫ້ຫຼານ ເຮັດເຄັກເຮັດນັ້ນເຮັດອາຫານ ແຕ່ວ່າໄປຢູ່ຊື່ໆເທົ່າໃດຫາ ຂັບລົດຍັງສະບາຍຢູ່ເລີຍ ແຂງແຮງຂະໜາດເລີຍ ເບິ່ງກວ່າ.